ສະບາຍດີເນາະ. ມື້ນີ້ຈະມານຳສະເໜີກ່ຽວກັບເລື່ອງການນຳໃຊ້ພາບຖ່າຍດາວທຽມເນາະ ເຂົ້າໃນການວິເຄາະຕິດຕາມພືດນະ. ກະຄວາມຈິງເລື່ອງດາວທຽມນີ້ ເຮົາກໍສາມາດໃຊ້ໄດ້ຫຼາກຫຼາຍເນາະ, ບໍ່ແມ່ນແຕ່ເລື່ອງຕິດຕາມເລື່ອງພືດເນາະ, ແຕ່ວ່າເຮົາຍັງສາມາດໃຊ້ເລື່ອງຕິດຕາມເລື່ອງປ່າໄມ້ບໍ ຈັ່ງຊີ້ເນາະ, ເລື່ອງການປ່ຽນແປງທີ່ດິນປ່າໄມ້ເນາະ, ກໍໃຊ້ໄດ້ຫຼາຍແນວເນາະ. ປັດຈຸບັນເທັກໂນໂລຊີພວກນີ້ມັນກໍສາມາດເຂົ້າເຖິງໄດ້ເນາະ, ຕ່າງແຕ່ວ່າເຮົາສ່ວນຫຼາຍເນາະ ບໍ່ຮູ້ວິທີການເຂົ້າເຖິງຂໍ້ມູນຂ່າວສານຕ່າງໆເນາະ, ແລ້ວກະມັນຕ້ອງໄດ້ຮຽນຮູ້ໃນການເຂົ້າຂໍ້ມູນ ໃນການທີ່ຈະໄປເອົາຂໍ້ມູນ ແລ້ວກະເອົາມາວິເຄາະ ແລ້ວກະນຳໃຊ້ເນາະ. ສະນັ້ນກະເລີຍມາເຮັດເປັນຄລິບເນາະ ຕອນເຊົ້າໆເນາະ ຂອງວັນທີ 11 ເດືອນ 6 2024 ເນາະ, ກະພໍດີມາວຽກເຊົ້າໃນມື້ນີ້ ກະເລີຍວ່າມາເຮັດຄລິບນຳສະເໜີເລີຍນະ. ກ່ອນອື່ນໝົດເນາະ ກະເຂົ້າໄປ ເຮົາຈະໄປໂຫຼດພາບຖ່າຍດາວທຽມເນາະ, ຈະນຳສະເໜີເລື່ອງການໂຫຼດພາບຖ່າຍດາວທຽມເນາະ. ສຳລັບຄລິບນີ້ນີ້ຈະນຳສະເໜີແຕ່ເລື່ອງການໂຫຼດພາບຖ່າຍດາວທຽມເນາະ, ຕໍ່ໄປຈຶ່ງຊິໄປເວົ້າເລື່ອງການນຳໃຊ້ພາບຖ່າຍດາວທຽມມາວິເຄາະຈັ່ງໃດເນາະ. ໃນເບື້ອງຕົ້ນເນາະ ກະເປີດ ເສີດເນາະ, ເຮົາມາເສີດຫາເນາະ. ການເສີດກໍຄືພິມຄຳວ່າ Earth Explorer ເນາະ, Earth Explorer ເນາະ, Explorer ເນາະ, Earth Explorer. ເຮົາຈະໄປໂຫຼດຢູ່ໃນນີ້ເນາະ. ເມື່ອເປີດ YouTube ເປີດອັນນ່າ Google ຂຶ້ນມາເນາະ ກໍຈະມີ Earth Explorer ຢູ່ນີ້ເນາະ, ກໍກົດເຂົ້າໄປ. ກ່ອນອື່ນໝົດນີ້ ເຮົາຕ້ອງໄດ້ໄປລົງທະບຽນກ່ອນເນາະ. ນະ ຂໍຍ້າຍ ໃນເບື້ອງຕົ້ນນີ້ເຮົາຕ້ອງໄດ້ລົງທະບຽນນະ ຢູ່ໝ່ອງຫ້ອງລັອກອິນນີ້ເນາະ ກ່ອນທີ່ຊິສາມາດດາວໂຫຼດ. ໃນເບື້ອງຕົ້ນເຮົາກໍສາມາດເບິ່ງໄດ້ເລີຍເນາະ ຖ້າຢາກເບິ່ງຊື່ໆ, ແຕ່ວ່າຖ້າຢາກດາວໂຫຼດນີ້ ຈຳເປັນຕ້ອງໄດ້ລົງທະບຽນກ່ອນເນາະ. ສະນັ້ນຊິພາລົງທະບຽນເນາະ ວ່າເຮົາເຮັດຈັ່ງໃດ. ກົດໝ່ອງລັອກອິນເນາະ. ຂ້າພະເຈົ້າຈະມີອັນຢູເຊີເນມຢູ່ແລ້ວເນາະ, ສະນັ້ນຄວາມຈິງກໍສາມາດລັອກອິນໄດ້ເລີຍ ແຕ່ວ່າຊິພາເຮັດເນາະ. ໃນເບື້ອງຕົ້ນເນາະ ເຂົ້າຄຳວ່າ Create Account ເນາະ. ໃນຫ້ອງ Create Account ນີ້ ເຮົາຈະຕ້ອງໄດ້ ດຽວ ຕ້ອງໄດ້ສ້າງ account ໃໝ່ນະ. ຢູ່ໃນນີ້ກໍຂຽນຊື່ນະ, ເອົາຕົວຢ່າງເນາະ, ຂ້າພະເຈົ້າຈະໃສ່ຊື່ໄຊງາມນະ, ແລ້ວກໍໃສ່ພາສເວີດນະ, ເອົາຍົກຕົວຢ່າງນະ. ໃສ່ສອງເທື່ອເນາະ ພາສເວີດ. ເນາະ. ຫຼັງຈາກນັ້ນກໍກົດໝ່ອງຄຳວ່າໂຣບອດນີ້ ແລ້ວກໍກົດຄອນທິນິວ. ພາສເວີດບໍ່ຄືກັນເນາະ. ດຽວຂ້າພະເຈົ້າຕັ້ງໃໝ່. ອໍ ມັນບອກວ່າຕ້ອງຍາວຢູ່ປະມານ 12 ຕົວໜັງສືນະ ນະ ເຮັດໃໝ່. ໂອເຄ ຍັງບໍ່ໄດ້ເນາະ ການສ້າງພາສເວີດ. ໜ້າຈະຮອດລະເນາະ ມັນບໍ່ຟ້ອງລະ. ປັດຈຸບັນນີ້ເນາະ ລະບົບຮັກສາຄວາມປອດໄພນີ້ຄ່ອນຂ້າງຈະສັບສົນນະ. ຫຼັງຈາກເຂົ້າມາແລ້ວເນາະ ກໍຄືມັນຈະມີຄຳຖາມເນາະ ເພື່ອໃຫ້ເຮົາສ້າງຢູເຊີເນມໄດ້ເນາະ ກະພາກສ່ວນໃດເນາະ ເຮົາກະຕອບ ເອົາຕົວຢ່າງ Academy Institute ເນາະ ເຄີຍເຮັດວຽກກັບ US ອີ່ຫຍັງນຳບໍ່ເນາະ ກະເຮົາກໍບໍ່ເນາະ. Which following ເຈົ້າຈະໃຊ້ເລື່ອງ Remote Sensing ນີ້ໃນດ້ານໃດເນາະ ເປັນ Data Provider ບໍ່ເນາະ ເຮົາກໍກົດເນາະ. ອັນນີ້ກົດປຸ່ມສີ່ຫຼ່ຽມແບບນີ້ກົດໄດ້ຫຼາຍອັນເນາະ. Technical User ເນາະ ສອງອັນເນາະ. ຕົວນີ້ເຮົາບໍ່ໃສ່ກໍໄດ້. ຫຼັງຈາກນັ້ນມັນກໍຖາມວ່າ Does your work use remote sensing data from ເຮົາໃຊ້ອັນນ່າ ຂໍ້ມູນຈາກ remote sensing ອັນນ່າ ຈາກໂຕອັນນ່າ USGS ນີ້ບໍ່ເນາະ. ເຮົາກໍບໍ່ເຄີຍໃຊ້ ເຮົາກໍ No ເນາະ. ຫຼັງຈາກນັ້ນມັນຈະຖາມວ່າ primary application ເນາະ ເຮົານຳໃຊ້ຫຼັກໆນີ້ມັນເຮັດຫຍັງເນາະ. ເຮົາກໍເລືອກເນາະ agriculture forecast ນະ ໃຊ້ໃນການປະເມີນຜົນຜະລິດກະສິກຳ ປະເມີນເລື່ອງການກະສິກຳເນາະ. ຫຼັງຈາກນັ້ນມັນກໍຈະມີຄຳຖາມເພີ່ມຂຶ້ນມາເນາະ ເຮົາສາມາດກົດໄດ້ຫຼາຍອັນ ແລ້ວແຕ່ວ່າເຮົາໄດ້ໃຊ້ຕົວໃດ. ໃນສ່ວນນີ້ຂ້າພະເຈົ້າຈະໃຊ້ education university college and then land use. ໂອເຄ ເອົາເທົ່ານີ້ແຫຼະເນາະ. ໂອເຄ other application ເຮົາບໍ່ໄດ້ໃຊ້ເນາະ. ແລ້ວກະ over the next year ໝາຍຄວາມວ່າປີໜ້າເນາະ how much remote sensing data you ເຂົາຖາມວ່າ remote sensing data ຂໍ້ມູນ data ຕົວນີ້ນີ້ ເຮົາຈະໃຊ້ປີໜ້ານີ້ນະ ເຮົາຈະໃຊ້ຈາກອັນນີ້ຫຼາຍປານໃດເນາະ ຈາກເວັບໄຊຕົວນີ້ນີ້ນະ. ເຮົາກໍອາດຈະຕອບວ່າ most ເນາະ ໃຊ້ສ່ວນຫຼາຍ ຫຼືວ່າ some ກໍແລ້ວແຕ່ເນາະ ແຕ່ລະຄົນຈະໃຊ້ຫຼາຍໜ້ອຍສ່ຳໃດ. ຂ້າພະເຈົ້າຂໍກົດຄຳວ່າ most, most of the data over next year, how important ແລ້ວກະປີໜ້ານີ້ ເຮົາຄິດວ່າມັນຈະມີຄວາມສຳຄັນແນວໃດເນາະ ກະ very important, very unimportant ເນາະ very important. ໂອເຄ ຫຼັງຈາກນັ້ນກໍກົດ continue. ຫຼັງຈາກນັ້ນມັນຈະມີໃຫ້ກອກຂໍ້ມູນທີ່ເປັນຂໍ້ມູນສ່ວນໂຕເນາະ ເຮົາກໍຈະກົດເຂົ້າເລີຍເນາະ. ຂ້າພະເຈົ້າມີຂໍ້ມູນໂອໂຕ້ແລ້ວເນາະ ຈະກົດເຂົ້າ ແຕ່ວ່າ ໂອເຄ ບໍ່ໃຫ້ຍາວຫຼາຍ ບໍ່ເຂົ້າໃຈຄືບໍ່ໃຫ້ໃສ່ຍາວເລີຍ. ໂອເຄ ຫຼັງຈາກກົດຂໍ້ມູນເຂົ້າແລ້ວລຽບຮ້ອຍເນາະ ເຮົາກະເຊບນະ. Data you enter has one or more error ໝາຍຄວາມວ່າມີຫ້ອງໃດທີ່ເຮົາປະວ່າງໄວ້ນະ. ວຽງຈັນ contact ໂອເຄ ມີຫ້ອງວ່າງທີ່ເຮົາບໍ່ໄດ້ໃສ່. Address ຕົວນີ້ນະ ໜ້າຈະເປັນຕົວນີ້. ເຮົາອາດຈະ address ສອງ ວຽງຈັນ ບໍ່ຕ້ອງໃສ່ຈຸດເນາະ ລາວ PDR ໂອເຄ. ຄັນມັນຟ້ອງແນວນີ້ ສ່ວນຫຼາຍກະມັນຈະບໍ່ໃຫ້ຂ້າມໄປໄດ້ນະ ຫຼືບໍ່ຊັ້ນ address ນີ້ເຮົາບໍ່ຈຳເປັນຕ້ອງໃສ່ນະ ວຽງຈັນ capital ແລ້ວກໍແລ້ວເນາະ ເພາະຢູ່ນີ້ມີລາວແລ້ວ. ໂອເຄ ອື່ນລອງເຊບມາ. ໂອເຄ ເຫັນບໍ່ ມັນບໍ່ໃຫ້ມີຈຸດເນາະ ເຮົາກໍຂ້າມມາໄດ້ລະບັດນີ້ນະ. ຫຼັງຈາກນັ້ນເຮົາຕ້ອງໄປກົດ confirm ອີກເທື່ອໜຶ່ງຢູ່ອີເມວເຮົາເນາະ. ຂໍຍ້າຍຕົວນີ້ມາອີກກ່ອນ ໄປຢູ່ໃສເນາະ? ໂອເຄ ເຮົາຕ້ອງໄດ້ເຂົ້າອີເມວຂອງເຮົາເນາະ. ຂ້າພະເຈົ້າຈະເຂົ້າອີເມວເນາະ. ໄປ confirm ຢູ່ໃນອີເມວເນາະ. ຖ້າວ່າບໍ່ເຫັນຢູ່ໃນອີເມວ ກະແມ່ນເຮົາຕ້ອງໄດ້ມາເບິ່ງຢູ່ໃນອັບເດດບໍ່ ຫຼືວ່າຢູ່ໃນໂປຣໂມຊັນ. ເອ ມັນຄືຍັງບໍ່ມີນະ. ອໍ ມັນໃຫ້ submit ເຮົາບໍ່ທັນໄດ້ submit ນະ ຂໍໂທດຫຼາຍໆນະ. Return to login ນະ. ໂອເຄ ຫຼັງຈາກເຂົ້າມາໄດ້ແລ້ວນີ້ນະ ແຕ່ວ່າຄືໄດ້ບອກໄປແລ້ວເນາະ ເຮົາຕ້ອງໄດ້ມາ confirm ກ່ອນເນາະ. ໂອເຄ ອາດຈະຢູ່ spam ບໍ່ ຫຼືວ່າຢູ່ໃສວະ? ໂອເຄ ມັນອາດຈະຍັງບໍ່ທັນໄດ້ມາ. ເຮົາທົດລອງເບິ່ງວ່າເຮົາເຂົ້າໄດ້ບໍ່ເນາະ. ດຽວຊິລອງ login login ຍັງບໍ່ໄດ້ເນາະ. ມັນຕ້ອງໄດ້ມີອີເມວແຈ້ງເຕືອນມາ. ເຮົາຕ້ອງ refresh ມັນຈັກໜ້ອຍໜຶ່ງ. ຈາກນັ້ນກະກວດເບິ່ງແດ່ເນາະ ອີເມວເຂົ້າມາແລ້ວເນາະ ເຮົາຕ້ອງກົດມາຄອນເຟີມກ່ອນເນາະ ມັນຈຶ່ງຊິສາມາດໃຊ້ໄດ້. ໂອເຄ enter your name, enter your surname ເນາະ ຜາສຸຍໄຊງາມເນາະ. ໂອເຄ ຫຼັງຈາກນັ້ນກໍຊັບມິດ. ອ້າວ ມັນຄືວ່າ ເພິ່ນບໍ່ໃຫ້ໃສ່ໂຕອັນນັ້ນເນາະ. ໂອເຄ ສັບສົນແດ່ເນາະ ເທັກໂນໂລຊີນີ້. ໂອເຄ ຫຼັງຈາກໄດ້ແລ້ວ ແລ້ວກະລັອກອິນໄດ້ແລ້ວບັດນີ້ນະ. ໂອເຄນະ ມັນກະວິວໃຫ້ເບິ່ງເນາະ ວ່າຂໍ້ມູນຂອງສ່ວນໂຕຂອງເຮົາທີ່ເຮົາເຂົ້າໄປມີຫຍັງແດ່ຢູ່ໃນນີ້. ໂອເຄ ຫຼັງຈາກນັ້ນເຮົາກໍສາມາດກັບໄປອັນນີ້ໄດ້ລະນະ ໄປເບິ່ງຂໍ້ມູນເນາະ. ໂອເຄ ຂັ້ນຕອນເກົ່າເນາະ ເມື່ອລັອກອິນມາໄດ້ແລ້ວ ເຮົາກໍສາມາດໄປຫາຄຳວ່າ Earth Explorer ເນາະ ເຂົ້າມາໜ້າຈໍເລີ່ມຕົ້ນນີ້. ໂອເຄ ຫຼັງຈາກເຂົ້າມາແລ້ວນີ້ກໍຖືວ່າເຮົາສາມາດໂຫຼດໄດ້ແລ້ວເນາະ. ຢູ່ໃນນີ້ກໍຈະມີຊື່ເນາະ ຊື່ທີ່ເຮົາລັອກອິນໄວ້ ວ່າໄວ້ເນາະ. ໂອເຄ ເມື່ອເລີ່ມມາແລ້ວນີ້ ເຮົາຕ້ອງກັບໄປ ເຮົາໄປໂຫຼດ. ຂ້າພະເຈົ້າຈະໂຫຼດຂໍ້ມູນຈາກ ເອົາຍົກຕົວຢ່າງ ຂ້າພະເຈົ້າມີພື້ນທີ່ເນາະ ທີ່ອັນນ່າ ມາປະເທດລາວກັນເນາະ ມີພື້ນທີ່ທີ່ຢາກໄປເບິ່ງເນາະ ວ່າສະພາບການນຳໃຊ້ທີ່ດິນຢູ່ໃນເຂດທີ່ຢູ່ໃນເຂດນັ້ນເປັນຈັ່ງໃດນະ. ຂ້າພະເຈົ້າກໍຈະ ຄວາມຈິງຂ້າພະເຈົ້າຄຸ້ນເຄີຍນະ ສ່ວນໂຕນີ້ໝາຍຄວາມວ່າຄຸ້ນເຄີຍກັບເລື່ອງພື້ນທີ່ຢູ່ໃນອັນແຜນທີ່ນີ້ລະນະ. ຖ້າຜູ້ໃດບໍ່ຄຸ້ນເຄີຍ ອັນນີ້ຍາກໜ້ອຍໜຶ່ງເນາະ ເຮົາຕ້ອງໄດ້ຮູ້ຈັກວ່າດິນຢູ່ໃສເປັນຈັ່ງໃດນະ. ຈະມາເບິ່ງນະ ຂ້າພະເຈົ້າຈະມາເບິ່ງສວນໂຕເອງ ລອງເບິ່ງເນາະ ນີ້ ໂອເຄ ອັນນີ້ແມ່ນສວນຂອງໂຕເອງ ຢາກຮູ້ວ່າສະພາບພື້ນທີ່ຂອງຢູ່ສວນນີ້ເປັນຈັ່ງໃດເນາະ. ເຮົາກະມາເລືອກຢູ່ໃນນີ້ ອັນນີ້ສາມາດເຮັດເປັນໂພລີກອນເນາະ ຢູ່ໃນນີ້ ເລືອກຈຸດທີ່ຕັ້ງເນາະ. ເຮົາສາມາດກົດໄດ້ເລີຍເນາະ ກົດຈຸດທີ່ຕັ້ງ ໂອເຄ ສີ່ຈຸດນະ ໂອເຄ. ຫຼັງຈາກນັ້ນ ຢູ່ໃນຫ້ອງຊຸດນີ້ເນາະ ມັນກໍຈະມີຈຸດພິກັດໃຫ້ເຮົາເບິ່ງຢູ່ນີ້ນະ. ຫຼັງຈາກນັ້ນເຮົາກໍກຳນົດວັນທີເນາະ. ການກຳນົດວັນທີນີ້ ເຮົາຕ້ອງມີເປົ້າໝາຍຊັດເຈນວ່າເຮົາຢາກໄດ້ຫຍັງຢູ່ໃນພື້ນທີ່ນັ້ນນະ. ຍົກຕົວຢ່າງນີ້ ເປົ້າໝາຍຂອງຂ້າພະເຈົ້າຈະຕິດຕາມເບິ່ງເລື່ອງການນຳໃຊ້ທີ່ດິນຢູ່ໃນແຕ່ລະໄລຍະນະ. ສະນັ້ນຂ້າພະເຈົ້າຢາກຮູ້ວ່າເນາະ ນັບຕັ້ງແຕ່ປີ 2000 ເອົາ ນັບຕັ້ງແຕ່ປີ 2000 ມານະ ຢູ່ສວນ ເຂດສວນຂ້າພະເຈົ້ານີ້ ມີການປ່ຽນແປງທີ່ດິນເປັນແນວໃດນະ. ຊິເອົານັບຕັ້ງແຕ່ວັນທີ 1 ປີ 2000 ຈົນມາຮອດປັດຈຸບັນນະ. ມາຮອດປັດຈຸບັນນີ້ກະ ປັດຈຸບັນວັນທີ 11 ນະ. ໂອເຄ ຫຼັງຈາກນັ້ນກຳນົດເລື່ອງ cloud ເລື່ອງຄວາມ ເພາະວ່າເວລາຖ່າຍພາບນີ້ນະ ສ່ວນໜຶ່ງຄືລະດູຝົນນີ້ມັນຈະມີຂີ້ເຝື້ອຫຼາຍເນາະ ມັນກໍຫ້າມບໍ່ໄດ້ເນາະ ເວລາດາວທຽມມັນບິນກາຍຫົວເຮົາມາລະ ມັນກໍຕ້ອງໄດ້ຖ່າຍພາບນະ. ສະນັ້ນເຮົາກໍເລືອກທີ່ຈະບໍ່ເອົາຮູບນັ້ນກໍໄດ້ເນາະ ກຳນົດ cloud ເນາະ. Cloud ນີ້ຂ້າພະເຈົ້າຈະເອົາຢູ່ປະມານ 10 ເປີເຊັນນະ. ໂອເຄ ຫຼັງຈາກນັ້ນກໍຖືວ່າພາກນີ້ກໍຖືວ່າສຳເລັດເນາະ. ເຮົາກັບມາໝ່ອງ Dataset ບັດນີ້. ສຳລັບຫ້ອງ Dataset ນີ້ ເຮົາຈະໄປເອົາຂໍ້ມູນຂອງ Landsat ເນາະ ຢູ່ໃນນີ້ນະ Landsat ແລະ Landsat ທີ່ເຮົາຈະເອົາກໍຄື Landsat 8 ເນາະ. ສະນັ້ນເຮົາຈະມາເອົາຢູ່ Landsat Collection 2 Level 2 ເນາະ. ແລະຢູ່ໃນນີ້ຈະມີ Landsat 8 9 ເນາະ ເຮົາກໍເອົາ Landsat ຕົວນີ້. ໂອເຄ ຫຼັງຈາກນັ້ນເນາະ ມັນກໍຈະຂຶ້ນເປັນ Data will be resolved soon. ໂອເຄ Landsat 2 ໂອເຄ ເຈົ້າ ມັນມີແຈ້ງເຕືອນໜ້ອຍໜຶ່ງ ແຕ່ວ່າບໍ່ເຂົ້າໃຈ ທົດລອງໄປກ່ອນນະ. ຫຼັງຈາກນັ້ນເຮົາກໍອາດຈະ ອັນນີ້ມັນມີຂໍ້ມູນເພີ່ມເຕີມເນາະ ແຕ່ວ່າບໍ່ຈຳເປັນຕ້ອງໄປເລືອກ ເຮົາມາໝ່ອງ result ເລີຍກໍໄດ້ນະ. ຢູ່ຫ້ອງ result ນະ ມັນກໍຈະປາກົດ ຫຼັງຈາກເຮົາກົດໝ່ອງ result ເນາະ ມັນກໍຈະປາກົດພາບຂຶ້ນມາໃຫ້ນະ ວ່າມັນມີພາບຫຍັງແດ່ນະ. ເຮົາສາມາດກົດໝ່ອງທີ່ເປັນຮອຍຕີນນີ້ນະ ອັນນີ້ມັນກໍຈະບອກວ່າພາບຖ່າຍດາວທຽມທີ່ມັນຖ່າຍນີ້ ຈຸດແດງໆແມ່ນຈຸດທີ່ເຮົາຈະເອົາພາບເນາະ. ມັນມີພາບຢູ່ໃສແດ່ເນາະ ພາບຢູ່ເທິງເນາະ ເຮົາເບິ່ງນີ້ ໂຕນີ້ກໍໂອເຄກວ່າເນາະ. ແຕ່ວ່າຖ້າເຮົາຢາກເບິ່ງພາບໂດຍກົງ ເຮົາກໍກົດໝ່ອງທີ່ເປັນຮູບນີ້ເນາະ ມັນກໍຈະຄ່ອຍຂຶ້ນມາ ແລ້ວເຮົາກໍຈະເຫັນອີກວ່າມັນມີຂີ້ເຝື້ອຈັ່ງໃດເນາະ ກໍຈະເຫັນລັກສະນະແບບນີ້. ອັນນີ້ພື້ນທີ່ທີ່ເຮົາຈະຖ່າຍພາບ ຈະເອົາເນາະ ມາວິເຄາະເນາະ ເຮົາກໍຈະເຫັນລັກສະນະແບບນີ້. ອັນນີ້ເຮົາສາມາດເບິ່ງໄລຍະເວລາໄດ້ ວັນທີ 27 ເດືອນ 4 2024 ເນາະ ເຂົາເຈົ້າປູກມັນຕົ້ນເນາະ. ຕອນນີ້ເດືອນ 4 ນີ້ກໍໜ້າຈະເລີ່ມປູກແລ້ວ ແຕ່ວ່າຍັງບໍ່ທັນໃຫຍ່ເທື່ອນະ ຫຼືວ່າເຮົາຈະເບິ່ງຊ່ວງອື່ນເນາະ. ຫຍັບມາ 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 ຊ່ວງແລ້ງ ຊ່ວງແລ້ງເປັນຈັ່ງໃດ? ເດືອນ 4 ເດືອນ 2 ເນາະ ເດືອນ 2 ນີ້ ລອງກົດເດືອນ 2 ເບິ່ງນະ ເດືອນ 2 ເອົາຕົວໃດ? ໂອເຄ ເອົາຕົວເທິງນີ້ ລອງຊູມມາເບິ່ງເດືອນ 2 ໂອເຄນະ ໂອເຄ ເດືອນ 2 ກໍຈະເຫັນວ່າສະພາບພື້ນທີ່ຄ່ອນຂ້າງຈະບໍ່ມີສີຂຽວເລີຍເນາະ ເປັນດິນແປນໆນະ. ໂອເຄ ໃນທີ່ນີ້ເຮົາສາມາດໂຫຼດໄດ້ເລີຍເນາະ ເຮົາສາມາດໂຫຼດ ຂ້າພະເຈົ້າຈະໂຫຼດເອົາປີໂຕນີ້ເປັນຕົວຢ່າງເນາະ ໂຫຼດເອົາ 2024 ເດືອນ 4 ວັນທີ 27 ນະ ຊ່ວງສົງການແລ້ວຫວ່າງໜຶ່ງນີ້ເນາະ. ການໂຫຼດກໍຄືກົດໝ່ອງດາວໂຫຼດນີ້ເນາະ ຫຼັງຈາກກົດໝ່ອງດາວໂຫຼດນີ້ ມັນກໍຈະມີອອບຊັນໃຫ້ເລືອກເນາະ. ເຮົາສາມາດເລືອກ ຢູ່ໃນນີ້ມັນກໍຈະມີວ່າຈະເອົາຂໍ້ມູນແບບໃດ. ຖ້າເອົາຂໍ້ມູນ surface reflection band ເນາະ surface reflection band ມັນກໍຈະມີ 13 ໄຟລ໌. ຖ້າວ່າເອົາ surface temperature band ມັນກໍຈະມີ 14 ໄຟລ໌ ໝາຍຄວາມວ່າມັນຈະເພີ່ມມາໄຟລ໌ໜຶ່ງທີ່ເປັນບອກເລື່ອງອຸນຫະພູມພ້ອມເນາະ. ຖ້າເຮົາເອົາ ເຮົາກໍກົດ select ເນາະ ແລ້ວເຮົາກໍເປີດວ່າປະເພດຂໍ້ມູນໃດທີ່ເຮົາຈະເອົາຢູ່ໃນນີ້ເນາະ. ຖ້າຈະເອົາໝົດ ເຮົາກໍກົດນະ ຕົວນີ້ມັນໜ້າຈະປິດໝົດນະ ຕົວໃດຈັກຕົວໃດປິດ ຈັກໃດຕົວເປີດວະ. ເອົາ select all ຊະເນາະ ໝ່ອງນີ້ມີໃຫ້ select ສ່ວນ deselect ມັນໄປຈັ່ງໃດ? ອໍ deselect ມັນມາທາງນີ້ select ມັນມາທາງນີ້. ໂອເຄ ສະແດງວ່າ select ເຮົາເອົາໝົດເນາະ. ໂອເຄ ໂຫຼດບາດນີ້ ມີ 14 ໄຟລ໌ນະ ເຈົ້າຊົວບໍ່? ຂ້ອຍກໍຊົວແນ່ນອນ. ໂອເຄນະ ຈັດການນະ. ຫຼັງຈາກນັ້ນແລ້ວ ໂອ້ຍ ໄອ້ນີ້ເພິ່ນມາບລັອກເຮົາອີກ ບໍ່ໃຫ້ເຮົາໂຫຼດນະ. ເອົາໃໝ່ໆນະ ຢູ່ເບຣົາເຊີເພິ່ນບລັອກເຮົາໄວ້. ເຮົາເຮັດຈັ່ງໃດ? ເຮົາກໍອະນຸຍາດນະ ກົດອະນຸຍາດ ແລ້ວກໍ done ນະ. ຫຼັງຈາກນັ້ນມັນກໍຈະຂຶ້ນມານະ. ຖ້າບໍ່ຂຶ້ນມານີ້ ເຮົາກົດໂຫຼດອີກບາດໜຶ່ງນະ. ໂອເຄນະ. ຫ້ອຍໆໆ ຢອກມາຫຼາຍໆ. ໂອເຄນະ ມັນກໍຈະເປັນໄຟລ໌ເນາະ ມັນຈະມີໄຟລ໌ຫຼາຍໄຟລ໌ຢູ່ໃນນີ້ນະ. ໃນບັນດາ 12 ໄຟລ໌ນັ້ນແຫຼະນະ ທີ່ມັນກຳລັງໂຫຼດນະ. ແຕ່ວ່າວິທີໂຫຼດອີກແບບໜຶ່ງທີ່ງ່າຍເນາະ ເວລາເຮົາກົດ ເຮົາມາໝ່ອງຢູ່ປຸ່ມນີ້ເນາະ ຢູ່ໃນນີ້. ຖ້າໂຫຼດ ກົດຢູ່ນີ້ກໍຄືໂຫຼດເອົາທັງໝົດແຫຼະ ເອກະສານເປັນໄຟລ໌ເນາະ. ຖ້າເຮົາກົດແນວນີ້ມັນຈະຊິບໃຫ້ ມັນຈະອັດໃຫ້ເຮົາໄວ້ນະ. ເຮົາກົດຈັ່ງຊີ້ນະ. ມັນຈະໃຊ້ເວລາໜ້ອຍໜຶ່ງເນາະ ໂດຍລວມມັນກໍຄືນີ້ເນາະ ມັນຈະອັດເປັນຊິບແນວນີ້ ມັນຈະໃຊ້ເວລາເນາະ. ອັນນີ້ຄືຂໍ້ມູນເນາະ ພາບຖ່າຍດາວທຽມທີ່ເຮົາຈະໂຫຼດເນາະ. ຫຼັງຈາກແລ້ວ ເຮົາກໍກົດປິດໄວ້ນະ ເຮົາຈະໂຫຼດເອົາແຕ່ພາບດຽວ. ເນາະ. ສຳລັບມື້ນີ້ເນາະ ກໍຄືວ່າຈະສິ້ນສຸດສ່ຳນີ້ເນາະ, ແຕ່ວ່າຊົ່ວໂມງຕໍ່ໄປ ຄລິບຕໍ່ໄປເນີ້ຍ ຈະມານຳສະເໜີໃນເລື່ອງການ process ເນາະ, ການນຳເອົາພາບຖ່າຍດາວທຽມນີ້ ເຮົາຈະເອົາມານຳໃຊ້ເນາະ, ເຮົາຈະເອົາມານຳໃຊ້ວິເຄາະຫຍັງແດ່ໄດ້ເນາະ. ດຽວເຮົາຈະມານຳສະເໜີໃຫ້ຟັງໃນຊຸດຕໍ່ໄປເນາະ. ສຳລັບມື້ນີ້ກໍຖືວ່າສິ້ນສຸດເທົ່ານີ້ເນາະ. ເຈົ້າ ຂອບໃຈ ບາຍບາຍ.